ສະບາຍດີ, ມື້ນີ້ເຮົາຊິມາເຮັດເຂົ້າປຽກເຊີໝາກອຶກເນາະ ແລ້ວກະມີຊີ້ນໝູ ແລະ ວັດຖຸດິບຂອງເຮົາກໍຈະມີ ນີ້ແມ່ນເຂົ້າທີ່ວ່າເຮົາມາແລ້ວກໍລ້າງສະອາດແລ້ວເນາະ ແລ້ວກໍມີຊີ້ນໝູ ຈະເປັນແນວໃດນັ້ນລະ ຂໍເຊີນຮັບເບິ່ງຮັບຊົມໄດ້ເດີ. ເມນູເຂົ້າປຽກເຊີໝາກອຶກ ແມ່ນອາຫານທີ່ເຮັດງ່າຍ ແຕ່ມີຄຸນປະໂຫຍດຫຼາຍຢ່າງ, ຊ່ວຍໃຫ້ມີພະລັງງານ ແລະ ຊ່ວຍບຳລຸງສຸຂະພາບ, ດີຕໍ່ກະເພາະ ແລະ ລະບົບຍ່ອຍ, ເໝາະສຳລັບເດັກນ້ອຍ ແລະ ຜູ້ໃຫຍ່. ວິທີເຮັດແມ່ນເຮົາຈະໄດ້ເອົານ້ຳໃສ່ໝໍ້ ແລ້ວກໍຕົ້ມໃຫ້ມັນຮ້ອນກ່ອນເນາະ, ແລ້ວເຮົາຊິເອົາເຂົ້າທີ່ເຮົາລ້າງສະອາດແລ້ວລົງໄປຕົ້ມກ່ອນໃຫ້ມັນສຸກ. ຫຼັງຈາກນັ້ນເຮົາກໍມາຟັກຊີ້ນເນາະ, ນີ້ເປັນຊີ້ນໝູ, ຟັກໃຫ້ມັນໝຸ່ນໆເນາະ, ເວລາເຮົາເຊີເຂົ້າປຽກຈັ່ງກິນງ່າຍ. ຫຼັງຈາກນັ້ນເຮົາກໍມາກຽມໝາກອຶກເນາະ, ນີ້ເປັນໝາກອຶກທີ່ເຮົາໄປເອົາໄຮ່ມາ ແລ້ວກໍເອົາມາຜ່າ. ໂອ້ ງາມໆ ໝາກອຶກເຮົາ. ແລ້ວກໍເອົາໄສ້ມັນອອກ ແລ້ວກໍຝານສະໜັງ ປອກສະໜັງມັນເນາະ, ແລ້ວກໍມາຊອຍເປັນຕອນນ້ອຍໆເນາະ ເພື່ອວ່າເວລາເຮົາຕົ້ມຈະໄດ້ສຸກໄວ ແລ້ວກໍກິນງ່າຍແດ່ເນາະ ນ້ອຍໆ. ພໍເຮົາຕົ້ມເຂົ້າປຽກສຸກແລ້ວເນາະ ເຮົາກໍເອົາໝາກອຶກລົງໄປເຊີ ຄົນຈັກໜ້ອຍ ແລ້ວກໍເອົາຊີ້ນໝູທີ່ເຮົາສັບແລ້ວລົງໄປຕົ້ມນ້ຳດຽວ, ຕົ້ມໃຫ້ມັນສຸກ ແລ້ວກໍປຸງລົດດ້ວຍເກືອ, ຄົນໃຫ້ເຂົ້າກັນ ແລ້ວກໍປົງລົງມາຕັກໃສ່ຖ້ວຍເນາະ, ກຽມປ້ອນໃຫ້ລູກເລີຍ. ຂໍບອກເລີຍວ່າອາຫານສູດນີ້ລູກນ້ອຍມັກແຮງເນາະ. ເກືອບປ້ອນບໍ່ທັນ. ແລະນີ້ກໍຄືເມນູເຂົ້າປຽກໃສ່ໝາກອຶກ. ທຸກຄົນລອງໄປເຮັດໃຫ້ລູກກິນເບິ່ງເດີ ວ່າຊິແຊບຄືຂ້ອຍເຮັດບໍ່. ຂໍຂອບໃຈ.